ເຈົ້າ ລູກຄ້າສຽບປັກໄຟແລ້ວກົດຣີເຊັດບ່ອນນີ້ເດີເຈົ້າ ທາງລຸ່ມນີ້ ຈົນກວ່າຈະໄດ້ຍິນສຽງ ແລ້ວຖ້າກ້ອງໝູນແລ້ວ ແລ້ວຕິດຕັ້ງເລີຍ ແລ້ວເຂົ້າມາແອັບໂຕນີ້ເລີຍເຈົ້າ. ໜ້າຕາຈະເປັນແບບນີ້ ແລ້ວກົດບ່ອນນີ້ເລີຍ. ອັນນີ້ມັນໃຫ້ສະແກນເນາະ ສະແກນຢູ່ທາງລຸ່ມກົ້ນກ້ອງ ມັນຈະມີ QR ແລ້ວກົດໂຕນີ້ ກົດຕໍ່ໄປເລີຍ. ອັນນີ້ຈະເປັນລະຫັດ Wi-Fi ເດີ ຈະເປັນ Wi-Fi ບ້ານ ຫຼື Wi-Fi ມືຖືກໍໄດ້ ທາງເທິງຈະເປັນຊື່ ທາງລຸ່ມແມ່ນໃສ່ລະຫັດເຈົ້າ. ດຽວໃສ່ໃໝ່ ກົດຕໍ່ໄປ. ອັນນີ້ມັນຈະໃຫ້ເຂົ້າໄປຫາຊື່ Wi-Fi ກ້ອງເດີເຈົ້າ ຊື່ Wi-Fi ກ້ອງໂຕນີ້ເດີ. ກົດໄປຕັ້ງຄ່າໂຕນີ້ເລີຍ. ນີ້ເນາະ ເປັນຊື່ Wi-Fi ກ້ອງເຈົ້າ ຄລິກເຂົ້າໄປເລີຍ ເຊື່ອມໃນ Wi-Fi ກ້ອງ. ຫຼັງຈາກນັ້ນມັນເຊື່ອມແລ້ວເນາະ ເປັນຂີດນີ້ ເຮົາກັບເຂົ້າໄປແອັບຄືນ. ກຳລັງເຊື່ອມຕໍ່ ລໍສັກຄູ່ຄ່ະ. ຕອນນີ້ຖ້າປະມານ 1 ຫາ 2 ນາທີເຈົ້າ. ອຸປະກອນອອນລາຍແລ້ວ. ກົດຕໍ່ໄປ. ອັນນີ້ແມ່ນກົດອອກເດີ ອັນນີ້ເດີ ເຈົ້າ ມັນຈະຂຶ້ນມາ.